ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກະຢູ່ກັບສາວຫຼ້າຄືເກົ່າພີ່ນ້ອງເອີຍ. ມື້ນີ້ສາວຫຼ້າຊິພາໄປອັນນັ້ນພີ່ນ້ອງເອີຍ ໄປລ້ຽງໝູ ໄປເກືອໝູທ່ານຜູ້ຊົມເອີຍ. ໄກ່ກະທາພີ່ນ້ອງເອີຍ ພຸ້ນແຫຼະ ໄກ່ກະຍັງໂຕນ້ອຍໆ ນ້ອຍໆ ພີ່ນ້ອງເອີຍ. ມື້ນີ້ເຮົາຊິເກັບພາບບັນຍາກາດໃຫ້ພີ່ໃຫ້ນ້ອງພີ່ນ້ອງເອີຍ. ພາບບັນຍາກາດຢູ່ເຮືອນພີ່ນ້ອງເອີຍ ຫຼືວ່າຢູ່ບ້ານພີ່ນ້ອງ. ຕອນນີ້ກຳລັງເກືອໝູພີ່ນ້ອງເອີຍ ເພແຫຼະ. ໂອ້ ພີ່ນ້ອງເອີຍ ເປັດໄກ່ພີ່ນ້ອງເອີຍ ແລ່ນມາພີ່ນ້ອງ. ບັນຍາກາດຍາມແລງພີ່ນ້ອງເອີຍ ກຳລັງຊິໄດ້ເກືອເປັດ ເກືອໄກ່ ເກືອໝູພີ່ນ້ອງ. ໝູກະສີ່ໂຕພີ່ນ້ອງເອີຍ ຍັງແຕ່ໂຕນ້ອຍໆ ບໍ່ທັນໃຫຍ່ທ່ານຜູ້ຊົມເອີຍ. ໄກ່ກະໂຕນ້ອຍ ໝູກະໂຕນ້ອຍທ່ານຜູ້ຊົມເອີຍ. ກະເປັນພາບບັນຍາກາດໜຶ່ງພີ່ນ້ອງເອີຍ ຢູ່ບ້ານຢູ່ເຮືອນພີ່ນ້ອງເອີຍ ກະໄດ້ພໍໄດ້ເກືອ ພໍໄດ້ລ້ຽງພີ່ນ້ອງເອີຍ ມີຄວາມສຸກເລັກໆນ້ອຍໆ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ວິຖີຊີວິດ ກະເຮົາບໍ່ມີອາຊີບພີ່ນ້ອງເອີຍ ເຮົາກະຈຳເປັນລ້ຽງເປັດລ້ຽງໄກ່ເລັກໆນ້ອຍໆ ພີ່ນ້ອງເອີຍ. ກະຖ້າມັນແບບວ່າໃຫຍ່ ມັນເຕີບໃຫຍ່ ຂະຫຍາຍໂຕ ມັນເຕີບໃຫຍ່ພໍໄດ້ແກ່ໄຂເລັກໆນ້ອຍໆ ພີ່ນ້ອງເອີຍ ກະຊິໄດ້ວ່າຊິເປັນອາຊີບຫຼັກກະບໍ່ແມ່ນພີ່ນ້ອງເອີຍ. ເຮົາ ສ່ວນຫຼາຍເຮົາກະເຮັດໄຮ່ເຮັດນາແຫຼະພີ່ນ້ອງເອີຍ. ພາບບັນຍາກາດພີ່ນ້ອງເອີຍ ຍາມແລງທ່ານຜູ້ຊົມເອີຍ ຢູ່ບ້ານ ຫຼືວ່າຢູ່ເຮືອນທ່ານຜູ້ຊົມເອີຍ. ກະເປັນອີກ ຄວາມສຸກໜຶ່ງພີ່ນ້ອງເອີຍ ທີ່ທຸກບາງຄົນ ຫຼືວ່າກຸ່ມຄົນໜຶ່ງພີ່ນ້ອງເອີຍ ທີ່ເຂົາເຈົ້າກະມັກຮັກໃນອາຊີບນີ້ທ່ານຜູ້ຊົມເອີຍ. ແຕ່ບາງຄົນເຂົາເຈົ້າກະຫຼີກບໍ່ໄດ້ເດ້ພີ່ນ້ອງເອີຍ ເລືອກບໍ່ໄດ້ພີ່ນ້ອງເອີຍ. ເຮົາກະພໍວ່າໄດ້ເຮັດເປັນອາຊີບເສີມເລັກໆນ້ອຍໆ ພີ່ນ້ອງເອີຍ ກະພໍໄດ້ແກ້ໄຂໃນຍາມຂັດສົນ ຫຼືວ່າເອົາໄວ້ເພື່ອເປັນອາຫານທ່ານຜູ້ຊົມເອີຍ. ຈັກໄກ່ກິນນຳພີ່ນ້ອງເອີຍ ໝູກິນນຳ ລ້ຽງນຳກັນ ເກືອນຳກັນທ່ານຜູ້ຊົມເອີຍ. ອັນນີ້ຈະເປັນເລົ້າເຂົ້າພີ່ນ້ອງເອີຍ ເລົ້າເຂົ້າ ແຕ່ວ່າເຮົາກະບໍ່ຄ່ອຍໄດ້ໃສ່ເຂົ້າໃສ່ນ້ຳພີ່ນ້ອງເອີຍ ເພາະວ່າບ່ອນນີ້ກະເປັນບ່ອນລ້ຽງເປັດ ລ້ຽງໄກ່ ລ້ຽງໝູພີ່ນ້ອງເອີຍ. ເຮົາກະເຮັດຮົ້ວອ້ອມໄວ້ເລີຍທ່ານຜູ້ຊົມເອີຍ. ຖ້າວ່າເຮົາເອົາເຂົ້າໃສ່ຢູ່ເທິງນີ້ ຢ້ານວ່າໄກ່ສັງມັນຊິຂຶ້ນສັບ ມັນຂຶ້ນຕອດພີ່ນ້ອງເອີຍ. ພີ່ນ້ອງເອີຍ ກະປະມານນີ້ພີ່ນ້ອງ ວິຖີຊີວິດຂອງນ້ອງຫຼ້າເພິ່ນພີ່ນ້ອງເອີຍ ກະຊິໄດ້ຖາມເພິ່ນພີ່ນ້ອງ. ນ້ອງຫຼ້າເພິ່ນອາຍກ້ອງພີ່ນ້ອງເອີຍ ບໍ່ກ້າຮອດເວົ້າກັບກ້ອງພີ່ນ້ອງເອີຍ. ພີ່ນ້ອງເອີຍ ສຳລັບຄລິບນີ້ກະຊິໄດ້ສິ້ນສຸດລົງພຽງເທົ່ານີ້ເດີພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆເດີພໍ່ແມ່ພີ່ນ້ອງ ທີ່ຕິດຕາມຮັບຊົມວິຖີຊີວິດຂອງນ້ອຍບ່າວລາວໃຕ້ ແລະກະນ້ອງຫຼ້າເພິ່ນພີ່ນ້ອງເອີຍ. ກະບໍ່ມີຫຍັງຫຼາຍພີ່ນ້ອງເອີຍ. ມື້ນີ້ເຮົາກະໄດ້ມາອອກມາເກືອໝູ ເກືອເປັດ ເກືອໄກ່ນຳພີ່ນ້ອງເອີຍ. ຄລິບໜ້າພົບພໍ້ກັນໃໝ່ເດີພີ່ນ້ອງ. ສຳລັບຄລິບນີ້ສະບາຍດີເດີພີ່ນ້ອງ.